ດິນດຳນ້ຳຊຸ່ມ ມີກຸ່ມວານອນ, ຄອນສະຫວັນ ສຽງລຳອ້ອຍອິນ, ຖິ່ນທາລາ ແຫຼ່ງປາຜາ, ອູ່ປ່າອູ່ເຂົາ ຄຳພີເຄົ້າ, ດັ່ງຫໍໄຕ, ປັ້ນໝໍ້ຫຼໍ່ໄຫ, ທໍ່ແຜ່ນຟ້າ, ແດນຜູ້ກ້າ ພໍ່ກໍດວດລືນາມ. ນີ້ເປັນຄຳຂວັນຂອງເມືອງຈຳພອນ ແຂວງສະຫວັນນະເຂດເນາະ. ຖ້າວ່າຜູ້ໃດຄົນເມືອງຈຳພອນຄືຊິຮູ້ຄຳຂວັນນີ້ດີເນາະພີ່ນ້ອງ. ເປັນເມືອງທີ່ວ່າສະຖານທີ່ທ່ອງທ່ຽວກໍຫຼາຍຢູ່ເດ້. ຢ່າງເຊັ່ນກໍເປັນຝາຍສຸຍເມືອງຈຳພອນເນາະ ຫຼືວ່າຫໍໄຕບ້ານໜອງລຳຈັນ ແລ້ວກະໜອງປາຝາ ບ້ານດອນແດງເດີພີ່ນ້ອງ. ນີ້ບ່າວເລັກເອົາບັນຍາກາດຕອນຢູ່ລາວມາໃຫ້ພີ່ໃຫ້ນ້ອງໄດ້ຊົມນຳກັນເນາະ ທີ່ບ່າວເລັກຖ່າຍໄວ້ຕອນຢູ່ບ້ານເນາະ. ເດືອນໜ້າບ່າວເລັກກໍຊິໄດ້ກັບບ້ານແລ້ວເດີທຸກຄົນເນາະ. ເອົາ ຈັ່ງໃດກໍຜູ້ໃດທີ່ເຫຼືອມາເຈີຄລິບນີ້ກໍກາບສະຫວັດດີປີໃໝ່ເດີ. ຂໍໃຫ້ທຸກຄົນທຸກທ່ານສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນ ລ່ຳລວຍເງິນທອງສູ່ຜູ້ສູ່ຄົນເດີພີ່ນ້ອງ. ເອົາ ຈັ່ງໃດກໍຝາກຕິດຕາມເປັນກຳລັງໃຈໃຫ້ບ່າວເລັກແດ່ເດີ. ບ່າວເລັກກໍຊິໄດ້ກັບບ້ານແລ້ວເດີທຸກຄົນ. ເບິດເດືອນນີ້ກໍຄືຊິໄດ້ກັບບ້ານແລ້ວ ເພາະວ່າບ່າວເລັກອອກແຕ່ງງານແລ້ວເນາະ ກໍຊິໄດ້ເມືອສູ່ຢູ່ບ້ານພຸ້ນແຫຼະພີ່ນ້ອງ. ເພາະວ່າອີກຢ່າງກໍຢາກຢູ່ໃກ້ຄອບຄົວ ຢາກຢູ່ໃກ້ຄົນທີ່ເຮົາຮັກເນາະພີ່ນ້ອງ. ເອົາ ບ່າວເລັກກໍຊິພະຍາຍາມເຮັດຄລິບດຸໆລົງໃຫ້ພີ່ນ້ອງເບິ່ງ ໄດ້ຕິດຕາມນຳກັນເນາະ. ນີ້ກໍເປັນບັນຍາກາດພີ່ນ້ອງ ໜຶ້ງເຂົ້າຊີວິດປະຈຳວັນຂອງບ່າວເລັກນີ້ແຫຼະ. ເອົາ ຈັ່ງໃດບ່າວເລັກກໍຂອບຄຸນທຸກທ່ານທີ່ຕິດຕາມຮັບຊົມເດີ. ສະຫວັດດີຄັບ ສະບາຍດີ.